ຍອດເລີຍພໍ່ແມ່ພີ່ນ້ອງ. ນີ້ ແໜ້ນແບບຫົດນ້ຳລົງອີກໜ້ອຍໜຶ່ງ. ຈັ່ງໃດຫົດນ້ຳໃສ່ແລ້ວບາດນີ້ມັນກະຖືກແຮມແດດແດ່ ພໍດີແຂງພໍ່ແມ່ພີ່ນ້ອງ. ພື້ນນີ້ເພິ່ນວ່າຊິຂັດອີກເດ້ພໍ່ແມ່ພີ່ນ້ອງ. ອັນນີ້ເພິ່ນເທທຳມະດາ ແລ້ວເພິ່ນຊິຂັດອີກ ເພິ່ນວ່າ ເພິ່ນຊິປູນກັບຊາຍນີ້ແຫຼະ ເພິ່ນຊິປະສົມກັນແລ້ວຂັດ ຂັດ ຂັດ ເພິ່ນວ່າ. ໂອ້ ຄັນລົມແບບນີ້ບໍ່ຕົກບໍ່? ລົມກະແຮງ ເຂົາວ່າ ຝົນແຮງ. ເຄື່ອງບິນກະເຄື່ອງບິນແຮງ. ມີແຕ່ງ່າຍອະເຈົ້າ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ລຸງປ້າພໍ່ແມ່ເບິດສູ່ຜູ້ສູ່ຄົນ. ສະບາຍດີເດີພໍ່ໆແມ່ໆທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງມາເບິ່ງບ່າວສວນປະກອບປະຕູໃຫ້ພີ່ນ້ອງ ຫຼັງຈາກທີ່ເພິ່ນອັນນີ້ແລ້ວກໍເພິ່ນຫັນເຂົ້າແລ້ວບາດນີ້ພີ່ນ້ອງ. ສະບາຍດີບ່າວນົງ. ໂດຍ ສະບາຍດີ. ຢູ່ດີມີແຮງ ຄົນທີ່ເບິ່ງໂທລະສັບບ່າວນົງກໍໃຫ້ຢູ່ດີມີແຮງກັບບ່າວນົງກັບບ່າວສວນນີ້. ສະບາຍດີບ່າວນົງ. ໂດຍ. ຜູ້ຫຼັກຜູ້ໃຫຍ່ກໍໃຫ້ຢູ່ດີມີແຮງ. ໂດຍ ໂດຍ. ພໍ່ແມ່ໆກໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ. ຜູ້ທີ່ຊ່ອຍເຫຼືອບ່າວສວນໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ອາຍຸໝັ້ນຂວັນຍືນ. ໂດຍ ສາທຸ ພໍ່ແມ່ພີ່ນ້ອງ. ບ່າວສວນໄດ້ປະກອບປະຕູຫ້ອງນ້ຳຮຽບຮ້ອຍຕອນນີ້ ເມື່ອວັນທີ 18 ນະ ຕຸລາ ເພາະວ່າເພິ່ນເທຮຽບຮ້ອຍແລ້ວ ເຫຼືອແຕ່ປະຕູເພິ່ນວ່າ. ເມື່ອວານນີ້ເພິ່ນມີແຕ່ເຮັດປະຕູໄວ້ຊື່ໆ ແຕ່ຍັງບໍ່ມີໃຜຈັບໃຫ້ເພິ່ນ. ມື້ນີ້ກໍເລີຍມາຈັບໃຫ້ບ່າວສວນ. ເທື່ອຕັດສັງກະສີ. ໂອ້ ຕັດບໍ່ຖືກ. ຕັດບໍ່ຖືກ ມີເສດມັນພ້ອມ. ໄດ້ມ້າງໃໝ່. ໂອ້. ມັນບໍ່ມ້າງແລ້ວແລ້ວ. ວັດບໍ່ຖືກ ວັດເຊົ້ານີ້ຫັ້ນ ວັດຍາວພຸ້ນເລີຍ. ນີ້ FC ຄອມເມັນມາຖືກຕ້ອງເລີຍພີ່ນ້ອງ. ປະຕູຢູ່ຝັ່ງນີ້ ຍາມເປີດ ເປີດມາຝັ່ງນີ້ FC ບອກວ່າເປີດມາທາງຂວາເດ້. ບ່າວສວນເພິ່ນຈັດໃຫ້ຮຽບຮ້ອຍພີ່ນ້ອງ. ເປີດມາທາງນີ້ປຶບ ພໍດີເລີຍ. ຍາມນັ້ນກໍມີແນວເກາະພ້ອມເນາະບ່າວສວນ. ມີແນວເກາະປະຕູໄວ້. ມີແນວເກາະ. ດຽວທາງໃນຊິພາເບິ່ງທາງໃນໃຫ້ພີ່ນ້ອງ ໃຫ້ເພິ່ນແລ້ວຮຽບຮ້ອຍກ່ອນ. ງາມ ຂ້າງໃນແກະ ທາງໃນແບບ ປາດໂທ້ ຊາຍມາແກະເຊົ້ານີ້ນະ. ໂອ້ ນີ້ແຫຼະ ທ້າວກິມມາແກະຊ່ອຍພໍ່. ແບບງາມໃໝ່ ແບບງາມ ງາມ ງາມແຂງແຮງພ້ອມ. ໄມ້ແບບງາມ ໄມ້ແບບມັນງາມ. ແລ້ວນີ້ເຂົາຖ່າຍ ແມ່ນ ແມ່ນແຫຼະ. ໃສ່ ໃສ່ ໃສ່ນອກ ໃສ່. ເຈົ້າຊິໃສ່ໝ່ອງໃດ? ເຈົ້າເລືອກເລີຍ ທາງນອກທາງໃນສອງອັນເດ້. ເອົາທາງນອກ ຫຼືມີອັນດຽວ? ມີສອງອັນ. ມີສອງອັນເດ້. ໃນນອກມີໝົດເນາະ. ສອງອັນໃນນອກ ເລືອກໃສ່ເລີຍ ນີ້ກາງນີ້ເລີຍນີ້. ໂອ້ ແຕ່ຕົວນີ້ກະຕີຂອບ ໂອ້ ອັນຕະລາຍເດ້ນີ້ ຕີອັນນີ້ເນາະ ຕີຂອບສັງກະສີ ທົບໆເຂົ້ານີ້ ຢ່າມັນຖືກມື ລູບໄປລູບມາພັດ ນັ່ງຢືນເພີນອອກຈາກຫ້ອງນ້ຳ ຫາກະປົດທຸກມາໃໝ່ໆ ເລີຍນັ່ງລູບປະຕູ ເອົ້າ ພັດບາດມືຊັ້ນແຫຼະ. ຄືວ່າປົດທຸກ ພໍ່ແມ່ພີ່ນ້ອງ ຄົນເຮົານີ້ເຈັບທ້ອງນີ້ມັນເປັນທຸກເດ້. ລອງເບິ່ງ ປວດທ້ອງແຮງໆນີ້ເກີດຄວາມທຸກແລ້ວ. ເມື່ອເກີດຄວາມທຸກແລ້ວ ເພິ່ນກໍເລີຍວ່າຫ້ອງສຸຂາ. ຫ້ອງສຸຂາຄືວ່າໝ່ອງເອົາໄປປ່ອຍຄວາມທຸກອອກ. ເມື່ອປ່ອຍຄວາມທຸກແລ້ວ ເຮົາກໍເກີດຄວາມສຸກ. ເປັນພາສາບາລີຫ້ອງສຸຂາດອກວ່າ ບ່າວນົງຄິດວ່ານະ. ເນາະ. ຕ່ຳເລີຍບໍ່? ຕ່ຳເລີຍ ສູງເລີຍເນາະ. ເອົາມັນ ເອົາສ່ຳ ແລ້ວແຕ່ ເອົາເຄິ່ງກາງກໍໄດ້ ກາງເຈົ້າ ກາງ ຄັບ ຕ່ຳກໍບໍ່ດີເນາະ. ຕ່ຳກໍບໍ່ດີ ຕ່ຳກໍບໍ່ດີເນາະ. ເອົາ ສີ່ ປະມານນີ້ເນາະ. ມືຊິບໍ່ຖືກ ມືຊິບໍ່ຖືກ ໂອ້ຍ ກຳລັງຊິດຶງແຮງໆ ບັດຕະປູສຽບເອົາອີກແລ້ວ. ເອົາສ່ຳນີ້ເນາະ. ກາຍຈາກຊິປົດທຸກ ກາຍທຸກຕື່ມ. ສຽບ. ຕະປູໃຫຍ່ເນາະ ຖືວ່າມັນກະອັນນີ້ນະ. ຖ້າຕະປູນ້ອຍມັນຊິບໍ່ສອດ. ຕະປູຫຍັງຄິດວ່າສ່ຳນີ້? ຕະປູ ສອງ ຕະປູຫ້າ ຕະປູຫ້າ ເອົາ ຕະປູ 5 ເຊັນ ປູ 5 ເຊັນ ອັນນີ້ມັນໃຫຍ່ໂພດໃຫ້ພີ່ນ້ອງ ມັນບໍ່ມີເນາະ. ຕະປູ 5 ເຊັນ ຕະປູເຮົາຕອກສັງກະສີນີ້ ຕະປູຫຍັງຄັບວະ? ຕະປູ 4 ເຊັນ. ໂອ້ ຕະປູ 4 ເນາະ ຕະປູຕອກສັງກະສີ ຕະປູ 4 ຕະປູຫ້າ ຕະປູຫ້າບໍ່? ຕົວນີ້ບໍ່? ເອີ ພໍຈະຕອກຕົວນີ້ກໍຍັງທະລຸ. ປາດໂທ້ ພໍ່ແມ່ພີ່ນ້ອງ ລຽບຮ້ອຍເລີຍເດ້ບາດນີ້ ຍັງເຫຼືອແຕ່ຖັງເດີພໍ່ແມ່ພີ່ນ້ອງ ເຫຼືອແຕ່ຖັງ ຍັງເຫຼືອແຕ່ຖັງ. ໝຸນນະເຂົາ ຮະ? ໄມ້ມັນອ່ອນແດ່ເດ້ ເພິ່ນກໍເລີຍຫັນເຂົ້າງ່າຍຢູ່. ເອີ ໄມ້ບໍ່ແຂງປານໃດ. ເບິ່ງ ເຂົາຊິຢູ່ທາງໃນເດີ. ເອົາ ພໍ່ແມ່ພີ່ນ້ອງ ມາຣີວິວທາງໃນ. ປາດໂທ້ ສຸດຍອດເລີຍພໍ່ແມ່ພີ່ນ້ອງ. ນີ້ ແໜ້ນແບບຫົດນ້ຳລົງອີກໜ້ອຍໜຶ່ງ. ຈັ່ງໃດຫົດນ້ຳໃສ່ແລ້ວບາດນີ້ມັນກະຖືກແຮມແດດແດ່ ພໍດີແຂງພໍ່ແມ່ພີ່ນ້ອງ. ພື້ນນີ້ເພິ່ນວ່າຊິຂັດອີກເດ້ພໍ່ແມ່ພີ່ນ້ອງ. ອັນນີ້ເພິ່ນເທທຳມະດາ ແລ້ວເພິ່ນຊິຂັດອີກ ເພິ່ນວ່າ ເພິ່ນຊິປູນກັບຊາຍນີ້ແຫຼະ ເພິ່ນຊິປະສົມກັນແລ້ວຂັດ ຂັດ ຂັດ ເພິ່ນວ່າ ໃຫ້ມັນປະມານນີ້ແຫຼະ. ໂອ້ ເພິ່ນຂຽນໄວ້ພ້ອມ ພໍ່ແມ່ພີ່ນ້ອງ. ໃຫ້ອ່ານແປັບໜຶ່ງ. ເພິ່ນຂຽນໄວ້ ຈະອ່ານເປັນບໍ່? ໂອ້ ອ່ານວ່າຈັ່ງໃດ? I can have a ຮະ? ຮັກສາຄວາມສະອາດວ່າຊັ້ນ ຮັກສາຄວາມສະອາດ ຮັກສາຄວາມສະອາດ ພໍ່ແມ່ພີ່ນ້ອງ. ເພິ່ນຂຽນໄວ້. ບ່າວແສນບໍ່ຂຽນໄວ້? ໂອ້ ຮັກສາຄວາມສະອາດ. ເອີ ຄັກໆ ຜູ້ໃດມາເຫັນກໍ ໂອ້ຍ ອອກໄປກໍຕ້ອງຮັກສາຄວາມສະອາດ ທຳຄວາມສະອາດ. ນີ້ແຫຼະນີ້ ເຫັນບໍ່ນີ້? ເຈົ້າເອົານ້ຳມາລູບໂລດນີ້ ເອົານ້ຳໃສ່ຜ້າແພ ປືດ ຂັດ ຂັດ ຖູອອກ ຖູ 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 ນີ້ແຖວນີ້ ເລີ່ມທຳຄວາມສະອາດໄດ້ເລີຍ. ຮະ? ທີ່ຕິດ ຍັງບໍ່ທັນຕິດ ຍັງບໍ່ທັນໃຊ້. ຄວາມໜາ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າຈັກເຊັນ. ຂ້ອຍແກະເອງ. ບໍ່? ໂອ້ ເຈົ້າແກະເອງ ເຊົ້ານີ້ກໍພໍບໍ່ ຫຼືແກະຜູ້ດຽວ? ແກະຜູ້ດຽວ. ໂອ້ ຄັກໆໆໆ ກັນ ເປັນຫຼ່ຽມຄັກເນາະ ເຈັມເນາະ ເປັນຫຼ່ຽມຄັກ ກະໃຫ້ລະມັດລະວັງເດີ. ເອີ ຄັນລົ້ມຖືກຫຼ່ຽມນີ້ກະ ໂອ້ຍ ໄປ ໂອ້ຍ ຄັນຖືກຂາກໍຂາຕະເລີນ ຖືກຫົວກໍຫົວແຕກເດ້ນີ້. ຖືກຫົວແຕກໝົດເລີຍ. ບໍ່ແຕກດອກ ຕົວນັ້ນແໜ້ນຢູ່. ຕົວນັ້ນແໜ້ນຢູ່ ຂອງແທ້. ສ້ວມຂອງແທ້ ແຕກຍາກ ນອກຈາກເອົາຄ້ອນເອົາໄມ້ທຸບ. ບໍ່ແຕກ. ໂອ້ ບໍ່ແຕກ ຄ້ອນໄມ້ທຸບກໍແຕກ ແຕ່ວ່າຖືກຫົວເຮົາກໍຫົວເຮົານີ້ແຫຼະຊິແຕກ. ໄປຖາມເອົາແນວບໍ່ດີໄວ້ ຄັກເນາະ. ແຕ່ນ້ຳທາງພຸ້ນກໍໄຫຼອອກພຸ້ນເດີ ພໍ່ແມ່ພີ່ນ້ອງ. ແຕ່ວ່ານ້ຳ ເອົາຜ້າໄປຫັ້ນໄປ. ນ້ຳຕົວນີ້ຄືຊິໄຫຼມາທາງໜ້າ. ເອົາຜ້າໄວ້. ນ້ຳຕົວນີ້ຄືຊິໄຫຼອອກທາງໜ້າ ພໍ່ແມ່ພີ່ນ້ອງ ເພາະວ່າທາງໜ້າມັນຊິຕ່ຳໆເນາະ. ມືດບໍ່ ບ່າວນົງ ມືດບໍ່? ມືດບໍ່? ເອົາເດີ ປິດ. ມືດຢູ່. ຄ່ອຍອອກກ່ອນ. ໂອ້ ເຈົ້າຊິຖາກອັນນີ້ບໍ່? ເອີ ຊິໄດ້. ໂອ້ ນີ້ ບໍ່ໄດ້ແບບຂີດກ່ອນເດີ. ໂອ້ ຂີດເນາະ. ເອີ ເພິ່ນຊິຂີດ ພໍ່ແມ່ພີ່ນ້ອງ ເພາະວ່າປະຕູມັນບໍ່ແໜ້ນ. ປະຕູມັນບໍ່ເຂົ້າລັອກ ໄດ້ຢູ່ບໍ່ ພໍ່ແມ່ພີ່ນ້ອງ? ເພິ່ນໃສ່ບານພັບ ນີ້ບານພັບຕົວນີ້ມັນຢາກເຂົ້າໂພດ ຕົວລຸ່ມນີ້ມັນຢາກເຂົ້າໂພດ ພໍ່ແມ່ພີ່ນ້ອງ ຕົວລຸ່ມມັນຢາກເຂົ້າມາຫຼາຍ. ແຕ່ຈິງຂອບອັນນີ້ມັນຕ້ອງພຽງກັບອັນນີ້ນະ. ມັນຕ້ອງພຽງກັນນະ ສະແດງວ່າຕົວນີ້ມັນຫຍັບເຂົ້າມາໂພດ ເພາະວ່າເຮົາປິດປຶບ ຂອບຕົວນີ້ມັນຫຼົ່ນອອກມາ. ຖາກໄດ້ບັດນີ້ນະ. ເອົາ ຖາກ ຖາກ ຖາກ. ປູຕົວນັ້ນນະ ເອີຍ ສຽວເດ້ ຕະປູຕົວນີ້ ຄ່ອຍໆພັນ ມາສະຫຼອງເຮົາໄປດິ ຄັນຖ້າເຂົ້າໄປມັນຊິປິດປະຕູສະໜິດພໍດີ ພີ່ນ້ອງ. ເທິງໆກັບປາໂຕ ອັນນີ້ຄືມັນຄືລົດ ນີ້ບໍ່ທາງລົດໄຖເດ້. ຂຶ້ນໄປນະ ຈັງຫວະ ດີເດີ ເຮັດໜັງສືລົດຈັກເດີ ເອົາເລື່ອງດີເດີ. ເຮົາສູງກວ່າໄມ້ເນາະ. ຍັງບໍ່ໄດ້ບໍ່? ຄັນເຫຼັກຕະປູແລ້ວ. ມັນຄົດເລີຍ ຊິເຮັດແນວໃດບໍ່ນ້ອງ? ຕາກໄວ້ເພິ່ນ ທັບເຂົ້າ ທັບເຂົ້າກ່ອນເນາະ. ຢ້ານວ່າຍັງໃຊ້ໄດ້. ເອົາດູ ເຈົ້າເບິ່ງດູ ມັນຕິດຝຸ່ນດູ. ຍັງບໍ່ ທັງລຸ່ມໄດ້ ໄດ້ລຸ່ມເນາະ. ໄດ້ແລ້ວເນາະ ໄດ້ລຸ່ມເນາະ. ແມ່ນ ມີຫຍັງຕື່ມ? ເຫຼືອແຕ່ທາງເທິງ ເທິງນີ້ແຫຼະ ທາງເທິງນີ້ຫຼາຍຢູ່. ຍັງຫຼາຍບໍ່? ແມ່ນ ແປະທີ່ໜ້າ. ຖືກຕັດຂາເລີຍບໍ່? ເອົາ ພໍ່ແມ່ພີ່ນ້ອງ ກໍຈະໄດ້ອຳລາພາຈາກພຽງເທົ່ານີ້ກັນເດີ. ຊ່ວງນີ້ລົມພັດແຮງແຮງ ພໍ່ແມ່ພີ່ນ້ອງເອີຍ ພຸ້ນ ອຸ້ຍ ລົມກໍໄດ້ ສຽງເວົ້າຈົນຊິບໍ່ໄດ້ຍິນ ພໍ່ແມ່ພີ່ນ້ອງເອີຍ. ບ່າວນົງໄປບໍ່ຮອດ ໂຕນີ້ເຮົາຊິເຮັດແນວໃດບາດນີ້? ໃສໆ ເບິ່ງ ເບິ່ງ ແຮງເຈົ້ານີ້. ໄດ້ ໄດ້ ດຽວບ່າວນົງຊິຟັນອັນນີ້ໃຫ້ເພິ່ນໄປພີ່ນ້ອງ. ຖາກ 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 ໂອເຄ ໂອເຄ. ໂຕ ໂຕ ນ້ອງແມ່ນລົມ ໄກ່ກໍໄດ້ເປົ່ານະ ຈັບແຂນເປົ່າ ໃຫ້ຖີບລົດ ຖີບລົດຂຶ້ນຊ້ຳຫັ້ນ. ຝົນຊິຕົກແລ້ວເນາະ ບ່າວກິບເນາະ ຝົນຊິຕົກເນາະ. ໂອ້ ຄັນລົມແບບນີ້ບໍ່ຕົກບໍ່? ລົມກໍແຮງ ເຂົາວ່າ ຝົນແຮງ. ເຄື່ອງບິນກໍເຄື່ອງບິນໃຫຍ່.